ເອນຫຼັງພິງໂຄນຕົ້ນກະໂດນ ຢູ່ຂ້າງໂພນໃກ້ຖຽງນານ້ອຍ. ຂາຍອະໄລ? ຂາຍຫຍັງ? ໄວ້ ຂາຍອະໄລ? ຂາຍມັນອີໂປມ. ໃສຄົນຊື້? ຄົນຊື້ນັ້ນຄົນຂາຍ. ເຈົ້າຄົນຊື້? ເຈົ້າ. ນັ້ນແມ່ຄ້າຢູ່ຫັ້ນ ນີ້ແມ່ຄ້າ. ຂາຍອະໄລ? ໄຫນ? ຢູ່ໄຫນ? ຢູ່ໄຫນຈະຊື້? ເບິດແລ້ວ. ອະໄລເບິດ? ກິໂລເບິດ. ເຈົ້າເໝົາ? ເໝົາ. ມາສ້າງວ່າ ເໝົາຊ່ວຍເພິ່ນ. ສຸດຍອດ ຍົກໂປ້ ເບິດເດີຄັບ. ມາແຕ່ທາງໃດ? ເບິ່ງ ເບິ່ງກ່ອນ ຕົວໃຫຍ່ເດີເວີຍ. ບິນໄດ້ແລ້ວ. ເອົາຂາອັນນີ້ມັນຕັດອອກຢ່າງດີ. 49 50 350. ເວົ້າລຳ ລຳບໍ່ໄຫຼ ແລ້ວຫຼົງ ແລ້ວຫາຍຫົວເດ້. ເທົ່າໃດກໍ? 300. 300 ຖ້ວນເລີຍ. 300 ສາມໂຕ. ເອີ ແຖມຊະ ແຖມ. ຊື້ໄປຂາຍໃສ? ຊື້ໄປຂາຍໃສ? ໄປຂາຍຢູ່ໃນເມືອງ. ໃສ່ກ່ອງ. ໃສ່ກ່ອງ. ໂອ້ ເບິດແລ້ວບໍ່ລູກ? ເບິດແລ້ວ. ອຸດໜູນເດ້ຕິ. ໂອ້ຍ ລຸງຢາກກິນນີ້. ເດ້ຕໍ່ ຕໍ່ ອະໄລ ອະໄລ ອະໄລຕໍ່? ຕໍ່ນີ້ ນີ້ ໆໆ ບໍ່ ບໍ່ຕໍ່ໄດ້. ນີ້ມາເບິ່ງນີ້ ນີ້ ຕໍ່ແບບມັນນັ້ນອ້າຍ ໄດ້ ນີ້ເດ້. ອັນນີ້ແມ່ນຊື້ຫຼືແມ່ນຫານີ້? ອັນໂຕເຫັດປວກ. ຫາເຫັດປວກ. ໂຕອັນນີ້ເດ້ ຕໍ່ເຫ່ຍຖິ້ມນະ. ໂອ້ຍ ຄົບເດ້ ເຮົາໄປເດ້. ເຮັດຈັ່ງໃດ ເອົາຄ້ອນຕີມາຕີ. ຄ້ອນຕີເອົາ. ໂອ້ຍ ຕໍ່ ອັນເອົາໄປຂາຍ ຫາເຄື່ອງໄປຂາຍເດ້ ລະມາມໝົດນະ. ເບິດມື້ນີ້ 4 ໂມງເກືອບ 5 ໂມງຄັບ ມາຈາກອັດຕະປື ຜ່ານບ້ານກະໂດນ ຂາຍກິລໍ ເຂົາເຈົ້າເໝົາເບິດລະ. ນັ້ນມາເຫັນຜູ້ສາວເສື້ອແດງ ຂາຍຍັງໄງ? 300,000. ຮະ? ອະໄລ? ເອົ້າ ມັນເອົາຈິງນີ້ນີ້ ແຄ່ໃດ? ຮະ? ດົມຫຍັງ ມັນຊິເອົາລຸງອີ່ຫຼີເດ້. ຢ່າ ຢ່າເຮັດ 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 ມັນເອົາອີ່ຫຼີເດ້ນີ້. ກັນ ເຊ ເທົ່າໃດກໍລູກ? ແສນຖ້ວນ. ມັນຊິເອົາອີ່ຫຼີເດ້ນີ້ ມັນຊິເອົາລຸງອີ່ຫຼີນີ້ ໄລ່ແມ່ນະ. ຖົງມາໃສລະຖົງເຈົ້າ? ໂອ້ ຖົງມີຢູ່. ເທົ່າໃດກໍ? 100,000 ກີບ. ໂອ້ ອາເຢີ ຈູມແຮງ ງາມແຮງເດີ ເຫັດປວກ. ໂອ້ຍ ຫຼານຂາຍໃຫ້ 150 ບາດ. ມີຈັກກະຊາມ? ມີກະຊາມດຽວ. ນັ່ງແຕ່ຈັກໂມງ? ຮະ? ກຳລັງນັ່ງ. ໂອ້ ກຳລັງມາ. ບໍ່ຂາຍບໍ່ນີ້? ນີ້ ອີຫຍັງນີ້? ໂຮງໆ ເຮງໆ ນີ້ ບໍ່ຂາຍບໍ່ລູກ? ຈ້າ ໃສເຮືອນຫຼານນີ້ໃສຊັ້ນ? ໂອ້ ຢູ່ນີ້. ໄປເກັບມາແຕ່ໃສນີ້? ເກັບຢູ່ໜ້າບ້ານ. ເກັບຢູ່ໜ້າເຮືອນ ມາຂາຍໜ້າເຮືອນ ເອົາເຈາະນີ້. ໂອ້ ກະດອກກະເດຍ. ເມື່ອຄືນນອນຢູ່ເຊກອງຄັບ ເຊົ້ານີ້ກໍເດີນທາງອອກມາເສັ້ນເຊກອງທ່າແຕງ ຊິໄປອັນສາລະວັນແອວຫວານ. ພໍ່ແມ່ໃຫຍ່ລາວຂາຍກະປູ ກະປູຫີນ. ໂອ້ ເວົ້າໄດ້ເວີຍ ປູຫີນ. ນີ້ ຂາຍຈັ່ງໃດ? 10,000. 10,000 10,000. ຈັກໂຕ? ສາມໂຕ ສີ່ໂຕ. ນີ້ໆໆໆ ໂອ້ ຫຼາຍຢູ່ 10,000 ອັນ ສີ່ໂຕ. ເອົາ ປ່ອຍຂອງລາວລະ. ເຮີ້ຍ ເຮີ້ຍ ປູຫີນ ໄປໄຕ້ເອົາຫວາ? ໄປໄຕ້. ປູຫີນແນວນີ້ ເປັນຕາແຊບຂອງລາວເດ້. ມັນ ມັນມາກ ຍິ້ມເລີຍ. ຖົງ 10,000 ໂຕລະ 2,000 ກີບ ໂຕລະ 2,000 ກີບ. ບໍ່ຕາຍຈັກຖົງບໍ່? ປາເດ້? ປາກະເຊັດ ປ ປາກະເທັບ ຮ້ານລາວຍັງໃໝ່ໆ ຍັງຂຽວໆຢູ່. ເຮົາຕ້ອງໄປເອົາກາງຄືນບໍ່ບ່າວ? ແມ່ນ. ເອົາຫຍັງຫຼໍ່ມັນ? ເຍືອງ ເຍືອງ ເຍືອງພອກເອົາເລີຍ. ແມ່ນ. ມັນບໍ່ຂຸ່ນບໍ່ນ້ຳ? ບໍ່. ໂອ້ ເຂົາເອີ້ນວ່າປາຈະແຕະ ຊິເອົາໄປແອ້ມຕູບແອ້ມ ບາງຄົນກໍໄປແອ້ມເຮືອນເລີຍແຫຼະ ໄປເປັນແບບມ້ວນ ວ່າມັນຢາກເກົ່າຈັກໜ່ອຍໜຶ່ງ ຂາຍມ້ວນໜຶ່ງ 150,000 ຄວາມຍາວໜ້າຈະປະມານ 2 ເມັດ ຫຼື 3 ເມັດ 2 ເມັດ ກວ້າງປະມານເມັດ ເມັດໜ້ອຍໆ ເມັດ 20 ແຕ່ວ່າຫຼາຍຢູ່ ແຕ່ວ່າມັນຫັ້ນເກົ່າແຮງ ວ່າຊິເອົາໄປແອ້ມກະຕູບນະ ຍັງບໍ່ເອົາ. ຊ່ວງນີ້ແຖວໆບ້ານຕິ້ວ ຈາກເຊກອງຂຶ້ນໄປທ່າແຕງກະພໍມີເຄື່ອງຂາຍ ເປັນໜໍ່ໄມ້ ເປັນຫອຍ ວ່າຢາກໄດ້ໄອ້ຝາກະແຕະທີ່ເຂົາສານນັ້ນ ແຕ່ວ່າມັນຫັ້ນ ຍາມນີ້ເຂົາເຈົ້າສານຖິ້ມໄວ້ ມັນຢາກເປັນລາດຳໆ ມັນບໍ່ງາມ ມັນບໍ່ງາມຄືຊ່ວງທີ່ເປັນຊ່ວງສານໃໝ່ໆ ຊ່ວງອັນປີໃໝ່ ຊ່ວງສົງການເນາະ. ຖົງເທົ່າໃດກໍຫອຍ? ຖົງ 10. ຫອຍຫຍັງ? ຫອຍສາລີ ຫອຍສາລີ. ອັນນີ້ເດ້ ຜັກຫຍັງລູກ? ຍອດມັນແກ້ວ. ຫອຍ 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 ຊື້ໄປປ່ອຍມັນກິນເຂົ້ານະບໍ່ລູກ? ມັນກິນເຂົ້າຄົນບໍ່? ປ່ອຍຊິເນາະ ຈະບໍ່ກິນເຂົ້າເຂົາບໍ່? ເຂົາຈະບໍ່ຮ້າຍບໍ່? ມັນສຳລັບຕົ້ມກິນນີ້ ມັນປ່ອຍບໍ່ໄດ້ແມ່ນບໍ່? ປ່ອຍໄດ້ບໍ່ລູກ? ປ່ອຍ ປ່ອຍຫົວໃຫຍ່ໂລດແລ້ວ. ແຕ່ປ່ອຍໄຮ່ນານີ້ກັດເຂົ້າເຂົາ ກັດເຂົ້າ ກັດເຂົ້າ. ມັດເທົ່າໃດຊັ້ນນີ້ລູກນີ້? ມັດ 5,000. ເອົານີ້ດີກວ່າ ມັນຈັ່ງບໍ່ກັດເຂົ້າເຂົາ. ໃສ່ຖົງ ຖົງ ເປັນ ອັນນີ້ມັນ 15 ແມ່ນບໍ່? 15 ຍັງອີກນະ 15 ທອນ 30 ບໍ່? ທອນ 30 ມີບໍ່? ທອນ 35 ບໍ່? ທອນ 35. ນັ້ນແຫຼະ ບໍ່ມີເງິນແລ້ວນີ້. ມີທອນ 20 ເຈົ້າຕິດລຸງ 15,000 ເຂົ້າໃຈບໍ່? ທອນ 20. ງົງອີກ ພໍດີ ບໍ່ແລ້ວ ບໍ່ພໍ. ຄືນໃຫ້ໄປຊື້ຂະໜົມ ໄວ້ ນົບນຳ ຊື້ຂະໜົມເດີ. ບໍ່ຕ້ອງໃຫ້ພໍ່ໃຫຍ່ເດີ ໂຕນີ້ເດີ ຂອງຂ້ອຍ ລາວເອົາໃຫ້ຊື້ຂະໜົມໄວ້ເດີ. ເອົາໄວ້ 50 ນີ້ໃຫ້ພໍ່ໃຫຍ່. ໂອເຄ ຄຸກໍໃຫ້ລຸງແມ່ນບໍ່? ຮະ? ເອົ້າ ຊິໃສ່ໃນນີ້ເດ້ ບໍ່ໄດ້ຂາຍນຳກັນຊັ້ນບໍ່? ຂາຍແຍກບໍ່? ຂາຍແຍກຊັ້ນບໍ່? ບໍ່ໄດ້ຂາຍນຳກັນ ຄືນຊັ້ນບໍ່ຊື້. ວ້າຍ ຍິ້ມ ໃສ່ຍິ້ມບາດໜຶ່ງ. ວ້າຍ ແກ້ວບໍ່ມີ. ຜົມກຳລັງເດີນທາງຈາກເຊກອງຂຶ້ນສູ່ທ່າແຕງໄປສາລະວັນ ແມ່ປະຊາຊົນ ຂີ່ໄປສ້ອມໄປ. ຂັນອອກບໍ່? ລູກປືນແຕກ ລູກປືນແຕກຄັບ. ບໍ່ມີເບີໃຫຍ່ເນາະ ໄດ້ເຄາະອອກເອົາ. ແລ້ວຊິເບິ່ງລູກປືນ ລູກປືນແຕກ ມັນກໍຊິກຸເລັກກຸເລັກນະ. ເອົາຂະໜົມໃຫ້ຫຼານແດ່. ອ້າວ ຊິໄປໃສ? ມາແຕ່ແຕງ. ຊິໄປທ່າແຕງ. ຢູ່ບ້ານໃດ? ຢູ່ເຊກອງ. ຊິໄປທ່າແຕງ. ໂອ້ ພາກັນໄປເຮັດຫຍັງ? ໄປເຮັດຫຍັງ? ໄປຫຼິ້ນ. ໃຫ້ຂະໜົມ. ລູກປືນແຕກ. ເອົາອັນນັ້ນມາໃຫ້ຫຼານແດ່ບາດ. ຄັນຮົ່ມ. ຄັນຮົ່ມ. ເອົາມາໃຫ້ຫຼານ ບັດຫາຝົນຕົກ. ຍິ້ມຢູ່ໜ້ອຍໜຶ່ງ. ໜົມ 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 ເອີ້ນຫຍັງ? ຈອກ ຈອກບໍ່? ຈອກຂະໜົມບໍ່? ແມ່ນບໍ່? ເປັນຊົນເຜົ່າອາລັກບໍ່? ສ່ວນມາກກໍຊິເປັນຊົນເຜົ່າອາລັກ ຊົນເຜົ່າຕະຫຼຽງ ຊົນເຜົ່າຕະໂອ້ຍ. ໂອ້ ໜໍ່ໄມ້ ໜໍ່ໄມ້ໄລ່ເປັນເປົາເລີຍ. ໄປຂາຍບໍ່? ຊິໄປຂາຍໜໍ່ໄມ້ ໄປຂາຍຕົງໃດລະ? ໄປຂາຍໜໍ່ໄມ້ກໍຊິຫຼົບເມືອ. ໂອ້ ຈັ່ງໃດ? ຜູ້ໃດເອົາຈັ່ງໃດ? ຄົນເດໃສ່ສີມ່ວງນັ້ນນະ. ໃຊ່ ໃສ່ສີມ່ວງ. ໃຫຍ່ຕິກໍໃຫຍ່ຕິ. ສຳລັບກັນແດດບໍ່ໄດ້ ແຕ່ກັນແດດແຕ່ຝົນ. ມັນເປັນແບບໃສ. ອີຫຍັງລູກ ເອີ້ນຫຍັງ? ອີຫຍັງ ຈ້ອງບໍ່? ຄັນຈ້ອງ ເອົາໄວ້ກັ້ງຝົນຕົກເດີ ບໍ່ເຂົ້າໃຈ ບໍ່ເຂົ້າໃຈເນາະ ຟັງຄວາມລາວຍັງບໍ່ເຂົ້າໃຈ ຕ້ອງເວົ້າພາສາເພິ່ນ ເພາະວ່າຍັງບໍ່ໄດ້ໄປໂຮງຮຽນ ຄວາມລາວຍັງບໍ່ເຂົ້າໃຈ ຊິພາກັນໄປຂາຍໜໍ່ໄມ້ແມ່ນບໍ່ບ່າວ? ແມ່ນ. ໂອ້ ຖົງເທົ່າໃດລະນະ? ຂາຍຖົງເທົ່າໃດ? ຈັກຈ່ອຍອະ 25 ຖົງ 25 ອອກບໍ່ລະ? ອອກ ເຮັດໃດບາດນີ້? ແປງເລີຍບໍ່? ເອົາມາຖົງໜຶ່ງມາ ໜໍ່ໄມ້ນັ້ນ. ເອົາເງິນ ເອົາໃຫຍ່ ນີ້ໆໆ ເອົາເງິນໄປເບິດນີ້ ໂອ້ ເຮຍ ເອົາ ອັນດຽວ ອັນດຽວ ເຂົາວ່າເອົາອັນດຽວ ເອົາເງິນໄປເບິດນີ້ ໃຈເດີ ໃຫ້ເບິດເລີຍ. ໜໍ່ໄມ້ຫຍັງນີ້ ຄືໜ້ອຍເດ? ໜໍ່ໄມ້ໄລ່ ໜໍ່ໄມ້ໄລ່ບາດ ໜໍ່ໄມ້ໄລ່ ໜໍ່ໄມ້ໄລ່ ເທິງພູພຸ້ນຕິ ທາງດາກພຸ້ນບໍ່? ທາງໄປດາກຈຶງພຸ້ນບໍ່? ບໍ່ ນີ້ຂ້ອຍຢູ່ສ້າງ ທົ່ງຊະເວິງ. ຮອດກັນດອນແລ້ວບໍ່? ວິດກັນດອນລົງ ອໍ ວິດກັນດອນໄປໜ້ອຍໜຶ່ງ ເລີຍຈຸລາໄປອະ. ໂອ້ ເຈົ້າ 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 ຂ້ອຍຢູ່ນອກ ພາກັນໄປຂາຍໜໍ່ໄມ້ ໄປເບິດຄອບຄົວ. ລູກເຈົ້າເບິດບໍ່ນີ້? ຈັກຄົນ? ສາມຄົນ. ແມ່ນເບິດເລີຍ? ບໍ່ ຜູ້ໜຶ່ງ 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 ຜູ້ນັ້ນ ບໍ່ ເອົາອັນດຽວ ເອົາໄວ້ຂາຍ ຄຳພ້າຊັ້ນນະ ເອົາໄວ້ຂາຍ ເອົາອັນດຽວ ອ້າຍຊ່ອຍ ໄປເດີ ກຳລັງໃຈ ເຈົ້າກໍໄປນຳເຂົາຊະຫວາ? ເຈົ້າ. ເພິ່ນສ້ອມແລ້ວ ເພິ່ນກໍຄົງຈະເດີນທາງຕໍ່ຄັບ ຄຶ້ມຟ້າຄຶ້ມຝົນມາພໍດີ ກໍເລີຍເອົາຄັນຍູໃຫ້ເດັກນ້ອຍ. ຂອບຄຸນ FC ສຳລັບຄັນຍູໃສໆນຳເດີຄັບ ຈະຍັງເຫຼືອຢູ່ບໍ່ຫຼາຍ ກໍແບ່ງປັນໄປ ຊ່ອຍເຫຼືອກັນໄປຄັບ ເລັກໆນ້ອຍໆ. ຕະຫຼາດນ້ອຍໆ ແຄມທາງທີ່ເພິ່ນຂາຍປະຈຳ ບ້ານຫຍັງລູກ? ບ້ານໜອງເຫຼົ່າ ອີກໜຶ່ງບ້ານທີ່ເປັນຈຸດກຳເນີດຂອງສາຍນ້ຳຄົງເຊໂດນ ຢູ່ໝ່ອງນີ້ບໍ່ໄກເດີຄັບ ກໍຄືບ້ານໜອງເຫຼົ່ານີ້ແຫຼະ. ເດັກໆຊ່ວງນີ້ກໍຫາຂອງທຳມະຊາດມາຂາຍ ຂາຍເຫັດ. ເທົ່າໃດກໍລູກນີ້? ໄປ 150,000 ຕິດໜີ້ ເອົາໄປເລີຍ ຕິດໜີ້ເດ້. ເອົາ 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 ຂາຍເງິນສົດຫຼືຂາຍຕິດໜີ້? ສົດ. ຫອມຂະໜາດເດີ ອັນຄິດຮອດສະໄໝເປັນເດັກນ້ອຍແຕ່ກີ້ ເຫັດປວກມັນຊິຫອມແບບນີ້ເລີຍ ແຕ່ວ່າເຫັດປວກບ້ານເຮົາຊຸມື້ນີ້ ມັນເປັນຫຍັງມື້ນີ້ ມັນບໍ່ຢາກຫອມແບບນີ້ເດ້. ໂອ້ຍ ໂອ້ຍ ຫອມ ເອົາຢູ່ບໍ່? ບໍ່ ຮະ? ດູດໃຫ້ນ້ຳ 140,000 ກໍໄດ້ 100,000 ກໍໄດ້ 100,000 ບໍ່ໄດ້. ມັນມາເກັບມາແຕ່ໃສນີ້? ໂພນໃດນີ້? ສວນທຸລິນ. ບໍ່ມີຢາມີຫຍັງບໍ່ ທຸລິນ? ບໍ່ ທຳມະຊາດ. ມັນເກືອບບານ ມັນຕູມບໍ່ມາ ຫຼືມາແບບນີ້ເລີຍ? ມາແບບນີ້ເລີຍ. ວ້າ ຫອມດີ. ໃສ່ຖົງ ໃຫ້ເບິດພະທາດນີ້ບໍ່ ຫຼືໃສ່ຖົງ? ໃສ່ຖົງ ຢ່າໃຫ້ມັນໝຸ່ນໄດ໋ ໃສ່ຖົງ ໃຫ້ງາມໆຄືເກົ່າໄດ໋ ໂອເຄບໍ່? ເຂືອຖົງເທົ່າໃດ? ມີຈັກໜ່ວຍ? ບັກຫອຍເທົ່າໃດບ່າວ? ຮະ? ມີຈັກໜ່ວຍ? ແນວໃດ? ເອົາ ດຽວຊື້ຊ່ອຍ ບັກເຂືອກັບບັກຫອຍ ດຽວເອົາເຫັດໃສ່ຖ້າ ເທີບໆມາ ມີຂີ້ກາ ສະຫວະລົດ ກະທົກລົກ ບັກນອດ ອັນດຽວກັນ ທົກລົກນັ້ນນະ. ຍອດຫວາຍເດ້ ຍອດຫວາຍ ລຳມັນໄດ໋ນີ້ ມັນຍອດ ລຳຫວາຍ ກ້ຽງຫວານ ຕໍ່ຂາຍໄດ້ ໂຕມັນ ຍິບຍັບ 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 ເປັນໆເລີຍ ໂລລະ 400,600 ບາດ ໂລໜຶ່ງ. ບໍ່ ອັນກະດົງນີ້ຂາຍຈັ່ງໃດ? ກະດົງບໍ່ໄດ້ຂາຍ ຂາຍແຕ່ກະຕໍ່. ແມ່ນ. ປວດຂາ ກິນແລ້ວປວດຂາ. ງາມຢູ່ເດ້ ເຕັມ ມັນເຕັມດີຂະໜາດເລີຍຂອງລາວ. ແມ່ກໍໄປດະ ຕອດຢູ່ບໍ່ນີ້? ບໍ່. ຈັບໃຫ້ເບິ່ງແດ່ ຄັນວ່າບໍ່ຊິຕອດ. ບໍ່ໄດ້ຕອດດອກ ມັນຍັງອ່ອນ. ແມ່ນບໍ່? ຈັບໃຫ້ເບິ່ງແດ່. ບັດຈິເອີ ບັດຈິວ່າ ໃສ່ຖົງໄວ້ເດີ ດຽວລຸງມາໃຫ້ຈ່າຍເດີ. ດຽວຊົມອີກກ່ອນ. ໂລ ໂດ ໂລເທົ່າໃດໂດ? ໂດໂລ 30 ບາດ. ອາໂວຄາໂດ ບັກຫຍັງບ້ານເຈົ້າເອີ້ນ? ສະເວີ. ບັກຊູ ມະລະຫວານ ຫຼືວ່າບາງຄົນກໍເອີ້ນບັກຟັກແມ້ວ ຫຼາຍຊື່ເວີຍ ອັນດຽວກັນ. ບ້ານເຮົາມັກ ຜັດໃສ່ໄຂ່. ອັງຄານ ພຸດ ພະລິຫັດ ເສົາ ອາທິດ ບໍ່ແມ່ນ ບັກຫຍັງ? ຈັນ ຈັນ. ທຸລຽນໂລເທົ່າໃດ? ໂລ 50. ກ້ຽງຫວານອັນເທົ່າໃດ? 10,000 ກີບ. ອັນນີ້ກໍ ຊື້ຫຍັງຊ່ອຍແມ່ເຖົ້າ? ໂອ້ຍ ຊື້ສະລອຍເນາະ ສະລອຍ ສະລອຍຈີ່. ອັນເທົ່າໃດ? ສາມອັນ 10. ເອີ ມາ 20,000. ມາຊື້ຊ່ອຍເທົ່ານີ້ນະເດີ 20,000. ບູ້ ເປັນແສນ. ເງາະປ່າບໍ່? ບ້ານ ພື້ນເມືອງບ້ານເຮົາ. ຂ້ອຍຄືຄຸ້ນໜ້າເຈົ້າແທ້ນີ້ ບັດຫັນໃຫ້ເບິ່ງໜ້ານັ້ນ. ຂ້ອຍເຄີຍເຫັນເຈົ້າຢູ່ໃສ? ໂອ້ເດ້. ທຸກຈຸ້ມເທົ່າໃດ? ຂາຍເປັນໂລ ໂລ 20. ຂາຍເປັນໂລ ໂລ 30 ບາດ. ເມື່ອວານ ເມື່ອກ່ອນຢູ່ປາກຊ່ອງແດນງາມ ຄົນບໍ່ມີ. ທ່າແຕງ ບ້ານໜອງເຫຼົ່າ ມີແຕ່ຂົນບາດນີ້. ບັກເງາະຍັງມີແຕ່ຂົນກະດອກກະເດຍ ສາຍຂົນເດີ ຂົນຄັກຂົນແນ່. ຊິມໄດ້ວະ? ເອົາ ໂອ້ຍ ຂົນ ມີແຕ່ຂົນ ຂົນຍາວ ຂົນໜາ ຊີ້ນ. ເອົາໂລໜຶ່ງເນາະ. ຫວານດີຢູ່. ທຳມະຊາດບໍ່? ແມ່ນ. ທຳມະຊາດ ຫວານ ລ່ອນ ກອບ. ເຂົ້າໂພດ 20,000 ເອົາໃໝ່ໆເດີ. ໂດຍ ໂດຍ ໂດຍ. ເອົາໂລໜຶ່ງພໍ ກິນບໍ່ເບິດ. ຫຼາຍມາກພີ່ ມີອາໂວຄາໂດ. ອີຫຍັງນີ້? ໃນສະລອຍ. ເອົາໄປຈັ່ງໃດຄືແກະຮຽບຮ້ອຍ? ເກືອໄກ່. ເອົາໄປເກືອໄກ່. ເກືອເປັດ ເກືອໄກ່. ເກືອແນວໃດ? ໂຮຍໃຫ້ເລີຍບໍ່? ແມ່ນ ຫວານໂລດ. ມາສ້າງວ່າ ເປັນຫຍັງຄືຕ້ອງເກືອເປັດເກືອໄກ່? ມັນແກ່. ແກ່. ໂອ້ ມັນແຫ້ງ ຕາກແຫ້ງກໍແຫ້ງ. ຕາກແຫ້ງ. ໝູກ່ອນບໍ່ແຫ້ງ. ຊ່ອຍແນ່ຄ່ະ. 20,000. ເຈົ້າເດ້ ເທົ່າໃດກະໂດ? ໂລ 20. ເອົາກະໂດໂລໜຶ່ງມາ. ຮະ? ໂລ 20 3 ໂລ 50. ໂລ 20 2 ໂລ 40 3 ໂລ 60 3 ໂລ 50. ກິນບໍ່ເບິດເດ້. ເອົາ 3 ໂລກໍໄດ້. ລູກເຈົ້າບໍ່ສອງຄົນນີ້? ບໍ່ແມ່ນ ນີ້ຫຼານ. ແຊບບໍ່ຫົວຫຍອງ? ແຊບບໍ່ສາລີ? ຟັງຄວາມລາວເຂົ້າໃຈບໍ່? ແຊບ. ຊອບດີ. ຈະເປັນຊົນເຜົ່າຫຍັງ? ຕາຫຼຽງ. ຊົນເຜົ່າຕາຫຼຽງ. ເຂົາວ່າຈັ່ງໃດເຂົ້າໂພດ? ເຈາະ ຈອກບໍ່? ຈາລີ. ກິນແມ່ເວລາກິນ. ຈາລີ. ຈາລີ ຈາໂລຍ ຈາໂລຍຢູ່ບໍ່? ກິນເຂົ້າ ຈາໂດຍ ຈາໂລຍ. ກິນເຂົ້າຈາໂດຍ. ອັນນີ້ຈາຫຍັງນີ້? ຈາຈາລີ. ຈາຈາລີ. ອັນນີ້ເອີ້ນວ່າບັກຈາລີບໍ່? ແມ່ນ. ເອີ ເອົາ 20,000 ເດີ ໃສ່ຖົງ. ຈາລີ ແຊບເດ້ ວ່າງໃດແຊບ? ແຊບ. ຈາຈາລີ ແຊບເດ້ ວ່າງໃດແຊບ? ຍຳໆ ຍຳໆ ຈາຈາລີ ຍຳໆ. ຈາຈາລີ ຍຳໆ ຈາຈາລີ ຍຳໆ. ຊົນເຜົ່າຕາຫຼຽງ ເຂົາສູບກອກ ຄືບໍ່ເຫັນສູບ? ກອກຫັ້ນ ເຂົາກະໂຕກະລຶມ ຄົນກະລຶມ ກະລຶມ. ແຕ່ເຈົ້າບໍ່ສູບບໍ່? ບໍ່ ສູບກໍສູບຄືກັນ. ມັນ ເອີ ຊື້ຊອຍມັນ 20,000 ລະ. ທັງເບິດກໍຄືທີ່ວ່າ ກໍຄືຕິດໜີ້ໄວ້ ມັນຈີ່ເນາະ. ເຈົ້າ ມັນຈີ່ເດີ. ໂອ້ ກະດອກກະເດຍເດີ ເບິ່ງບາດ. ອຸ້ຍ ຜູ້ໃດຢາກກິນຕໍ່ ເອີ້ນວ່າຕໍ່ມັນມີຫຼາຍຢ່າງເດ້ ຕໍ່ນອນເວັນ ຕໍ່ຫົວເສືອ ອັນນີ້ຕໍ່ໃຫຍ່ ຕໍ່ດານ ຕໍ່ດານໃຫຍ່ເນາະ. ແມ່ນໆໆ ຕໍ່ດານໃຫຍ່. ບ້ານເຮົາເອີ້ນ ແຕ່ວ່າເອີ້ນວ່າຕໍ ຕໍນີ້ຢູ່ໃນດິນ. ແມ່ນ ຕໍຂຸມ ຕໍຂຸມ ຕອດແມ່ດຽວນີ້ ໂອ້ຍ ບໍ່ຢາກເວົ້າ ຖ້າຜູ້ຜິດນີ້ກໍຄືເກືອບກັບບ້ານເກົ່າພຸ້ນແຫຼະໄປ. ຊ່ອຍແດ່ລະ ຊິຊ່ອຍແມ່ເຖົ້າແດ່ຫັ້ນ ມີໝາກເງາະ ນີ້ໆ ແມ່ມັນ ເຫັດປວກ ມີອັນນັ້ນ ຂີງນີ້ ຂີງດຳນີ້ລະ ດຳນີ້ເລີຍແມ່ມັນ. ເຈົ້າເຄີຍຖືກຕອດຢູ່ບໍ່? ຖືກ. ຮະ? ຖືກຢູ່. ເຈົ້າກໍເຄີຍຖືກຕອດ ແມ່ມັນນັ້ນບໍ່? ໃສ່ເຂົ້າໃສ່ ມື ແຕ່ກ່ອນເປັນຂຸມເລີຍ. ໂອ້ຍ ແມ່ນອີ່ຫຼີ ລາວຖືກຕອດມາ ລາວຈົນໄຂ່ເບິດໂຕເລີຍ. ແມ່ນ ໄຂ່ຂຶ້ນເບິດໂຕເລີຍ. ບໍ່ ໄຂ່ເບິດ ຍິງເບິດບັດນີ້. ອັນນີ້ໄຂ່ເບິດໂຕເລີຍ ໂຕໃຫຍ່ຂຶ້ນເລີຍ. ໂອ້ຍ ມາພີ້ ພຽງແຂນ ຊິຫຼິ້ນມຸກແລ້ວ ລາວຮັບມຸກ. ໂລເທົ່າໃດອະ? ໂລໜຶ່ງ 400,000. ໂລລະ 600 ບາດ ຫຼືວ່າ 400,000 ກີບຄັບ ບໍ່ຮອດຫົກປານໃດດອກ 500 ປາຍໆ. ເປັນຕໍດ່ານ ຖືວ່າຊ່ວງນີ້ອຸດົມສົມບູນແຮງ ໃກ້ໆເຂົ້າສູ່ຊ່ວງໄອ້ຫໍ່ເຂົ້າ ເຂົ້າປະດັບດິນ ເຂົ້າສາກ ປະມານນີ້ ຄັກ. ຜູ້ໃດຢາກກິນມາເອົາເດີ. ອັນນັ້ນຕໍຫຍັງອັນນັ້ນ ຕົວນັ້ນ? ຕົວນີ້ຕໍນອນເວັນ ຕໍນ້ອຍນີ້. ນີ້ຕໍນ້ອຍ ຕໍນອນເວັນ. ແມ່ນ. ມັນຈະມີອີກຕໍຕົວໜຶ່ງ ອັນຕົວລາຍໆນັ້ນບໍ່? ຕໍຫົວເສືອ ອັນລາຍໆແດງໆຫັ້ນນະ. ຫົວເສືອບໍ່? ອັນນີ້ລາຍແດງບໍ່? ມີ ມີ ມີ. ອັນນີ້ລາຍແດງບໍ່? ຕົວນີ້ດຳນີ້. ຕົວນີ້ເປັນຕົວດຳໆ ແມ່ຕົວດຳໆ ຕໍນອນເວັນ. ມັນມີຫຼາຍຕໍນະ. ຊື້ຫຍັງເນາະຊ່ອຍລາວ? ສາລີຖົງເທົ່າໃດ? ນ້ອຍບໍ່? ຖົງ 20,000 ສາມຖົງ 50. ນີ້ເອົາສາລີຊ່ອຍ. ເອົາຊ່ອຍແດ່ ມັນດ່າງລະ. ບັກຫຍັງເກາະ? ມັນ ນີ້ໆ ມັນແຊບ ມັນແກ້ວ. ແມ່ນ. ຖົງເທົ່າໃດ? ຖົງ 20,000. ອັນນີ້ຖົງຈັ່ງໃດນີ້? ຖ້າເປັນໂລລະ ໂລລະ ໂລລະ 100,000 ກີບ. ໂອ້ 110,000. ບໍ່ ແສນ ຮະ? ແສນກີບ. ເອົາມາເບິ່ງກັນນະ. ຂີງດຳ ຂີງດຳ. ເອີ ເຮັດຢາໄດ້ລະ. ກິນແກ້ ກິນດີຫຍັງແມ່? ໂອ້ ເວລາເຈັບກະເພາະ ແບບປັ່ນແຮງໆນີ້ ຍຳໂລດນີ້. ເອີ ຍຳ ແບບເຈັບກະເພາະ ແມ່ນ ປັ່ນແຮງໆນີ້ ຍຳນີ້ ມີແຮງເລີຍ. ແມ່ນ. ຂີງດຳ ມັນເບົາເດ້ ກິນ ເຈັບບິດໃນທ້ອງ. ບັດນີ້ມັນແກ້ຫຍັງແດ່? ຫຼາຍແນວ ຫຼາຍແນວ. ມັກເຈັບແອວນະ ກະດີ ແບບບອງໃສ່ເຫຼົ້າໜ້ອຍໜຶ່ງ ກິນ ບອງໃສ່ເຫຼົ້າໜ້ອຍໜຶ່ງ ເຈັບແອວ. ແລ້ວກະຄັນບໍ່ຢາກບອງ ແລ້ວກະຕົ້ມນ້ຳຮ້ອນເອົາກະໄດ້ ໄປຜ່ານຕົ້ມນ້ຳຮ້ອນກະໄດ້ ຜ່ານຕົ້ມນ້ຳຮ້ອນກະໄດ້. ພໍດີໂລໜຶ່ງລະ ຄືເອົາໝົດລະ ມີແຕ່ 100,000 ກີບ. ເອີ ຢາກຂາຍເບິດ. ໂດຍ ໂທດນະ ແມ່ລົກບໍ່ຫຼາຍ. ເອົ້າ ຕິດເບິດເລີຍ ຢາກຂາຍເບິດ. ຂີງດຳ ດີກະເພາະ ດີຫຼາຍຢ່າງ. ເອີ ດີຫຼາຍຢ່າງ. ຝານຕົ້ມ ຫຼືວ່າດອງເຫຼົ້າ. ໂດຍໆໆ. ປູກກະໄດ້ ປູກກະໄດ້. ເອີ ໃຈເດີລູກເອີຍ. ມາຍາມໃດກະຊື້ໃສ່ລາວຕະຫຼອດ. ເຈົ້າຈື່ຂ້ອຍໄດ້ບໍ່? ໄດ້. ຈະເບິ່ງໝ່ອງໃດຄືຈື່ໄດ້? ເບິ່ງຜົມ. ໃສເກາະຂອງເຈົ້າ? ໄປແລ້ວ ໄປແລ້ວ. 20,000 20,000. ຊື້ໝາກເງາະຊ່ອຍແດ່. ຂອງເຈົ້າ 20,000 ນີ້ເນາະ. ເອົາ ປັນກັນຄົນລະເຄິ່ງ ປັນກັບແມ່ຕູ້ຄົນເຄິ່ງເດີ ຄົນລະ 25 ເດີ. ເອົາ ອີ່ຫຍັງບາດນີ້ ຊິເຂົ້າໄປໄຂ່ຫວາ ຫຼືຈັ່ງໃດ? ຄືເຂົ້າຮັງ. ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ຊື່ຫຍັງ? ບອກເພິ່ນແດ່ ທ່ານບໍ່ຢາກໄດ້ ເວົ້າບໍ່ເປັນ. ຂອງເຈົ້າ 3 ໂລ 50. ເອົ້າ ຄືໜ້າບູດແທ້. ເອົ້າ ກຳລັງໃຈເດີ. ໝາກເງາະ ກັບຈາລີ. ແມ່ນ. ເອົາ ຄົນລະເຄິ່ງ ປັນກັນ. ຂອບໃຈ ສອງຄົນ ຂອບໃຈ ກຳລັງໃຈ. ເດີ ຂອບໃຈ. ຮະ ເພິ່ນເອົາໄປແລ້ວເຄື່ອງລູກ 20,000. ໂດຍ. ຂອງເຈົ້າເດ້ ຂ້ອຍຊື້ຫຍັງຊ່ອຍ? ມັນຊິສົມນະ. ແຊບ. ເທົ່າໃດ? ໜ່ວຍ 10. ເອົາມາສອງໜ່ວຍ 20,000 ຂອງເຈົ້າ 20,000 ຊ່ອຍຊ້ຳມາແຫຼະ. ເອົາຄົນເຄິ່ງນີ້ ເອົາ. ມັນແຊບປານນັ້ນບໍ່ ຈົນແຖມໃຫ້ຢູ່ເດ. ເອົາຄົນເຄິ່ງເດີ. ຂອບໃຈເດີລູກເດີ. ຮັບປະກັນສົມແມ່ນບໍ່? ຮະ? ແຊບ ສົມ ຫວານ ແຊບ ແຊບຈົນໃຫ້ສາມໜ່ວຍ. ໂອ້ຍ ແມ່ນບໍ່ເນາະ ມັນສົມຫູຫຼັບຕັບໄໝ້ບໍ່ເນາະ? ບໍ່ທັນຂະໜາດ. ນາດນັ້ນດອກ ຊິໃສ່ແນ່ລູກໂຕນີ້ ກິນບໍ່ໄດ້ປວດຂາ ເຮົາກິນບໍ່ໄດ້. ເຈົ້າມີຫຍັງເກາະອີກ? ເຈົ້າມີຫຍັງເກາະ? ມີໝາກແຕງ ສົ້ມໂອ ແຕງ ສົ້ມໂອ ທຸລຽນ ທຸລຽນ ທຸລຽນກໍບໍ່ຢາກ ນີ້ເອົາໜ່ວຍໃຫຍ່ໆ. ເທົ່າໃດທຸລຽນ? ຕົວນັ້ນຂອງເດັກນ້ອຍ ຂອງຂ້ອຍຫັ້ນຕົວໜ່ວຍໃຫຍ່ ຂອງເຈົ້າ. ເຈົ້າຄືຂາຍຫຼາຍຢ່າງແທ້ ເຫັດປວກກໍຂາຍ ທຸລຽນກໍຂາຍ. ຕົວໃດແຈກຟຣີບໍ່ມີບໍ່? ບໍ່ມີ. ມັນເດ? ມັນ 10,000 ເອົາຫຍັງກໍໄດ້ລວມ ເອົາບັກຈັນມາ ເອົາມັນມາ ໃຫ້ມັນພໍ 50 ມາ ພໍ 50 ເດີ. ເຫັດປວກເທົ່າໃດກໍລູກ? ຮະ? ດຸດໃຫ້ລຸງແລ້ວ ເຮັດຈັ່ງໃດກິນແຊບ? ເຮັດຈັ່ງໃດກິນແຊບ? ຮະ? ແກງ ເຈົ້າເຄີຍກິນບໍ່? ເຈົ້າຊື່ຫຍັງ? ຊື່ເມີຍ. ຜູ້ນີ້ ນີ້ ນາງຫຍັງນີ້? ວານີ ຮະ? ວານີ ວານີ ວານິນ ຂອງເຈົ້າ ຂອງທ້າວເທົ່າໃດທ້າວ? ຮະ? ຂອງເຈົ້າ 10,000 ວ້າຍ ຂາຍໜ້ອຍກວ່າໝູ່ ແຕ່ອີ່ຕົນ. ເອົານີ້ ນີ້ ປັນ ໂອ້ ເງິນເກົ່າ ເອົາໃໝ່ ເອົາໃໝ່ ເກົ່າ ເງິນບໍ່ງາມ ລຸງຫາເງິນໃໝ່ກ່ອນ. ໂອ້ ເກົ່າຄືເກົ່າ. ປັນກັນກັບທ້າວນີ້ ຄົນລະເຄິ່ງເດີ. ເກົ່າ ເກົ່າຢູ່ຫວາ? ໃຊ້ໄດ້ບໍ່ຈັ່ງຊີ້? ເອົາສ່ຳນັ້ນແລ້ວອີກ ອີກ. ອີຫຍັງ ຄືເຮັດໜ້າງົງໆ? ງົງອີສັງ? ຮະ? ເອົາເບິດໂລດ ລຸງໃຫ້ເບິດ ສູ້ໆ. ມັນເບິດແລ້ວບໍ່ເຫັດປວກ? ໄປຫາເອງຫຼືຈັ່ງໃດ? ໃຜໄປຫາ? ແມ່. ໂອ້ ເຈົ້າມາຂາຍ ເກັ່ງໆໆໆ. ເຈົ້າບໍ່ໄປຫາເອງຫອຍ? ລາວຟັງເຂົ້າໃຈຢູ່ບໍ່? ຮະ? ຫາເອງ. ມັນຫຼາຍບໍ່ລູກຫອຍ? ຫຼາຍ. ຈະຄືວ່າມາຫຼາຍ ຢາກລົດຕອກໆໜຶ່ງພຸ້ນ. ໂອ້ຍ ໄປເດີ. ມາເທື່ອໜ້າຈື່ໄດ້ຢູ່ບໍ່? ເບິ່ງໝ່ອງໃດຊິຈື່ໄດ້? ຮະ? ເບິ່ງໝ່ອງໃດຈື່ໄດ້? ກົບຂາດ. ຮະ? ກໍໃຫ້ຊື້ໃໝ່ເລີຍເວີຍ ຢ່າໃສ່ຕັນຂາດ. ຄົນງາມ ມານີ້ ມານີ້ ມາເອົານີ້ ເອົາມາ. ລຸງໄດ້ບັກໄມ້ມາ ແບບຄວາມບັກແຊບ. ຂອບໃຈເດີ ຂອບໃຈ ຂອບໃຈ. ແດ່ ນີ້ຜົນລະໄມ້ຂາຍ. ເວີຍ ເວີຍ ຜູ້ສາວບ້ານຫຍັງກໍນີ້? ໂອ້ ແຕ່ຄົນງາມໆ.